ອັນວ່າບຸນບາບຫາບໄປບໍ່ໄດ້ແທ້, ເຫຼືອຕັ້ງແຕ່ຕົ້ນທຶນບຸນກຸສົນ. ຖິ້ມສົມບັດທັງຫຼາຍໃຫ້ປວງຊົນ, ຮ່າງກາຍຕົນເຂົາກໍຍັງເອົາໄປເຜົາໄຟ. ອາລົມຂອງເຮົາມັນບາງຄັ້ງມັນຈະມີຄວາມຫົດຫູ່, ມີຄວາມທໍ້ຖອຍ, ມີຄວາມງອມເຫງົາ, ມັນກໍຊຶມເສົ້າ. ຈົນວ່າເຮົາຕ້ອງປຸກໃຈເຮົາເອງສະເໝີວ່າ ເຮົາຕ້ອງເຮັດໃນສິ່ງຄົນອື່ນເຮັດໄດ້ຍາກ, ເຮົາຕ້ອງອົດໃນສິ່ງອົດໄດ້ຍາກ, ເຮົາຕ້ອງລະໃນສິ່ງອື່ນລະໄດ້ຍາກ. ນີ້ຄືເຮົາສຳນຶກຂຶ້ນມາໃນໃຈສະເໝີ. ຈະເລີນພອນ. ນີ້ເພື່ອເຮົາໄດ້ຍິນໄດ້ຟັງເນາະ ຫຼັກທຳທີ່ເຮົາເກີດຂຶ້ນມາເຫັນຄວາມຈິງໃນສະພາບຂອງຄວາມເປັນຈິງແລ້ວນະ ໃຫ້ເຮົາໄດ້ສຳນຶກເຖິງຫຼັກທຳອັນໜຶ່ງວ່າ ເອີ້ນວ່າພົມມະວິຫານ ຄືເຄື່ອງຢູ່ນະ ຂອງຄວາມເປັນພົມ. ໝາຍເຖິງເອີ້ນວ່າ ຖ້າເຮົາມີຄວາມເມດຕາ ມັນຈະລະຄວາມພະຍາບາດຕໍ່ຜູ້ອື່ນ ບຸກຄົນອື່ນໄດ້. ຖ້າເຮົາມີກະລຸນາ ນີ້ເອີ້ນວ່າເຮົາຈະລະຄວາມບຽດບຽນຜູ້ອື່ນນັ້ນໄດ້. ຖ້າເຮົາມີມຸທິຕາ ນັ້ນເຮົາຈະລະຄວາມບໍ່ຍິນດີໃນຜູ້ໃດນັ້ນໄດ້. ຖ້າເຮົາມີອຸເບກຂາ ເອີ້ນວ່າເຮົາຈະລະຄວາມຫງຸດຫງິດແຫ້ງໃຈນັ້ນໄດ້. ເພາະວ່າຫຼັກທຳທີ່ເຮົາໄດ້ຍິນໄດ້ຟັງນີ້ ເພື່ອຈະໄດ້ແກ້ໄຂບັນຫາໃນຊີວິດປະຈຳວັນຂອງເຮົາ. ເພາະວ່າຄວາມຄິດຂອງຄົນທັງຫຼາຍນີ້ ເມື່ອເຫັນຄົນອື່ນໄດ້ ຄົນອື່ນດີ ຄົນອື່ນມີ ເຮົາຈະມັກມີຄວາມນ້ອຍໃຈ ຫຼືມີຄວາມອິດສາ ຫຼືມີຄວາມຢ້ານລື່ນ ຫຼືຢ້ານເຫຼືອ. ສະນັ້ນຄືວ່າເຮົາກໍຄວນວາງຈິດໃຈນັ້ນຢ່າງໃດ. ສະນັ້ນພະຜູ້ມີພະພາກເຈົ້ານີ້ເພິ່ນຈຶ່ງໃຫ້ເຮົາຈະເລີນ ເອີ້ນວ່າຄວາມສັນໂດດເປັນຊັບຢ່າງຍິ່ງ, ກໍຄືວ່າເຮົາຍິນດີໃນສິ່ງທີ່ຕົນມີ, ຍິນດີໃນສິ່ງທີ່ຕົນໄດ້. ອັນນີ້ກໍຄືເຮົາຈະເລີນທຳໃນສ່ວນທີ່ຈະເປັນປະໂຫຍດໃຫ້ແກ່ເຮົາ. ຈະເລີນທຳທີ່ຄືກ່າວມານັ້ນ, ເພາະຄວາມເມດຕານີ້ເຫັນວ່າ ສັດໂລກທັງຫຼາຍນີ້ກໍມີກຳເປັນຂອງຕົນ, ມີກຳເປັນພວກພ້ອງ, ມີກຳເປັນເຜົ່າພັນ, ມີກຳເປັນແດນເກີດ, ມີກຳເປັນທີ່ເພິ່ງອາໄສ. ທຳກຳດີກໍມີຜົນ, ກຳບໍ່ດີກໍມີຜົນ, ເປັນຜູ້ຮັບຜົນຂອງກຳນັ້ນໆ. ເມື່ອພິຈາລະນາຢູ່ຢ່າງນີ້, ເຮົາຈຶ່ງຈະເຂົ້າໃຈວ່າ ຄວາມຄິດທີ່ເຮົາຈະໄປຄິດພະຍາບາດຜູ້ອື່ນ ມັນຈະລະໄປ ເພາະມີຄວາມເມດຕາ. ຖືຄວາມຄິດຂອງເຮົາຈະໄປຄິດບຽດບຽນຜູ້ອື່ນ ເພາະເຮົາມີກະລຸນານັ້ນ ກໍຈະລະໄປ. ຖ້າຄວາມຄິດຂອງເຮົາໄປຄິດອັນບໍ່ຍິນດີໃນຜູ້ອື່ນ ອັນນີ້ເອີ້ນວ່າເຮົາມີມຸທິຕານີ້ ຄວາມຄິດເຫຼົ່ານີ້ກໍຈະລະໄປ. ຫຼືເຮົາມີຄວາມຄິດ ມີຄວາມຫງຸດຫງິດແຫ້ງໃຈ ນີ້ເຮົາກໍມີອຸເບກຂາແນ່ ນັ້ນແລ້ວຈະລະໄປ. ເຊັ່ນວ່າການໄດ້ຈະເລີນທຳນີ້ ເປັນສ່ວນຈະເຮັດໃຫ້ ເອີ້ນວ່າຄວາມດີຂອງເຮົາທີ່ມີຢູ່ນັ້ນກໍເກີດຂຶ້ນ, ທີ່ຍັງບໍ່ມີກໍຈະມີຂຶ້ນມາ, ທີ່ມີແລ້ວກໍເຖິງຄວາມຈະເລີນງອກງາມໄພບູນ. ເພາະວ່າຫຍັງ? ເພາະວ່າຄວາມດີທັງຫຼາຍນີ້ ຢູ່ບ່ອນການທີ່ເຮົາໄດ້ຈະເລີນທຳນັ້ນ ເພື່ອຈະເຫັນວ່າ ການຢູ່ຂອງເຮົາໃນຊີວິດປະຈຳວັນຂອງເຮົານີ້ ເຖິງເຮົາມີໜ້ອຍ ເຮົາກໍມີຄວາມສຸກໄດ້, ເຖິງເຮົາມີຫຼາຍກໍມີຄວາມສຸກໄດ້, ເຖິງເຮົາບໍ່ທັນມີຢູ່ ແຕ່ເຮົາກໍຍັງມີຄວາມສຸກທີ່ຈະຕ້ອງຊອກ ຕ້ອງຫາ ຕ້ອງສະແຫວງຫາສິ່ງທີ່ເປັນປະໂຫຍດໃຫ້ແກ່ຕົນ ແລ້ວກໍປະໂຫຍດໃຫ້ແກ່ຜູ້ອື່ນ ແລ້ວກໍປະໂຫຍດໃຫ້ແກ່ທັງສອງຝ່າຍນັ້ນໄດ້. ນັ້ນຈຶ່ງວ່າຫຼັກທຳອັນນີ້ ເມື່ອເຮົາເຫັນຄວາມຈິງວ່າ ການທີ່ເຮົາຢູ່ໃນໂລກອັນນີ້ ມັນຈະມີທັງຄວາມສຸກ ມີທັງຄວາມທຸກ ມີທັງບໍ່ສຸກ ມີທັງບໍ່ທຸກ, ມັນຈະມີຄວາມເມດຕາ ມີຄວາມພະຍາບາດ ມີຄວາມບຽດບຽນ ກໍມີກະລຸນາ ບໍ່ມີຄວາມບຽດບຽນ ມີບໍ່ຍິນດີໃຜ, ບາງເທື່ອເຮົາກໍມີມຸທິຕາ ມີຄວາມຍິນດີ, ບາງເທື່ອເຮົາກໍມີຄວາມຫງຸດຫງິດ, ບາງເທື່ອກໍມີຄວາມມີອຸເບກຂາ. ເມື່ອເຮົາມີຫຼັກທຳ ເມື່ອເຮົາຈະເລີນໃຫ້ເຖິງຫຼັກທຳ ຈົນວ່າເຮົາຕ້ອງເພິ່ງທີ່ເພິ່ງທາງໃຈຂອງເຮົາ, ໃຫ້ເຮົາເພິ່ງສິນ ໃຫ້ເຮົາເພິ່ງທຳນັ້ນ. ທີ່ເພິ່ງທາງກາຍຂອງເຮົາກໍຄື ໜ້າທີ່ ຫຼື ການງານຂອງເຮົານັ້ນ ວ່າເຮົາມີສ່ຳໃດ ໃຫ້ເຮົາພໍໃຈສ່ຳ ເຮົາຢູ່ຢ່າງໃດ ຢູ່ຢ່າງໃດ ແມ່ນວ່າ ຈະນັ່ງຢູ່ຢ່າງໃດ ຫຼືຈະຢືນຢູ່ຢ່າງໃດ ຫຼືຈະຍ່າງຢູ່ຢ່າງໃດ ຫຼືຈະນອນຢູ່ຢ່າງໃດ ຫຼືອາການຂອງກາຍຢ່າງໃດ ອາການຂອງວາຈານັ້ນຢ່າງໃດ ເຮົາຈະໄປສູ່ສະຖານທີ່ໃດ ຫຼືແຫ່ງໃດ ຫຼືຫົນໃດ ນີ້ເຮົາວາງຕົນໄວ້ຢູ່ແບບນີ້ ກໍຊື່ວ່າເຮົາຮູ້ຈັກຕົນດ້ວຍ ກໍຊື່ວ່າຮູ້ປະໂຫຍດແຫ່ງຕົນດ້ວຍ ກໍຊື່ວ່າຮູ້ປະໂຫຍດແຫ່ງຜູ້ອື່ນນັ້ນດ້ວຍ. ນີ້ຄືສ່ວນຂອງຫຼັກທຳ ເຖິງເຮົາເຫັນຄວາມຈິງວ່າ ມັນເມື່ອເກີດມາກໍບໍ່ໄດ້ມີຫຍັງ ເມື່ອໄປເຮົາກໍບໍ່ໄດ້ມີຫຍັງອີກ ແຕ່ວ່າເຮົາມີຄວາມດີນັ້ນ ເອີ້ນວ່າເປັນສິ່ງທີ່ເຮັດໃຫ້ເຮົານັ້ນພາກພູມໃຈວ່າ ຍັງມີຄະຕິທີ່ວ່າຂອງມະນຸດ ຫຼືຄະຕິຂອງເທວະດາ ຫຼືຄະຕິ ໝາຍເຖິງວ່າ ຫຼືຄວາມດີໃດໆຂອງເຮົາທີ່ປະພຶດຢູ່ ຈະເກີດຂຶ້ນມາ ທາງກາຍຂອງເຮົາກໍໄດ້ ທາງວາຈາຂອງເຮົາກໍໄດ້ ຫຼືທາງໃຈຂອງເຮົາກໍໄດ້. ອັນນີ້ຖືວ່າເຮົາຈະແກ້ຄວາມຄິດ ຫຼືອາລົມຂອງເຮົາ ມັນບາງຄັ້ງມັນຈະມີຄວາມຫົດຫູ່ ມີຄວາມທໍ້ຖອຍ ມີຄວາມງອມເຫງົາ ມັນກໍຊຶມເສົ້າ. ນີ້ ສະນັ້ນພະຜູ້ມີພະພາກເຈົ້າທີ່ເຮົາຈະເລີນ ເອີ້ນວ່າແຫ່ງຄວາມເມດຕານັ້ນ ຖ້າຈະເລີນໃນຄວາມເມດຕານີ້ ມັນຈະໄດ້ທັງກາຍທີ່ຈະປະກອບໄປດ້ວຍເມດຕາ ວາຈາທີ່ປະກອບໄປດ້ວຍເມດຕາ ຫຼືທາງໃຈທີ່ປະກອບໄປດ້ວຍເມດຕາ ຈະໄດ້ທັງວ່າກາຍ ແລະກໍທັງວາຈາ ແລະທັງໃຈ. ຫຼືຈະເລີນທຳທີ່ສະເພາະທີ່ເຮົາມັກຄວາມຫົດຫູ່ ມັກທໍ້ຖອຍ ມັກງອມເຫງົາ ມັກຊຶມເສົ້າ ນີ້ພະຜູ້ມີພະພາກເຈົ້າ ສຳມາສຳພຸດທະເຈົ້າ ເພິ່ນໃຫ້ເຮົາຈະເລີນທຳ ເອີ້ນວ່າ ເຮົາຕ້ອງມີສະຕິ ແລ້ວເຮົາມີການທີ່ຈະປາລົບຄວາມພຽນ ແລ້ວມີປີຕິ. ອັນນີ້ຄືເຮັດໃຫ້ເຮົານັ້ນເພີ່ມກຳລັງຂອງການທີ່ເຮົາຫົດຫູ່ ເຮົາທໍ້ຖອຍ. ເອີ້ນວ່າເຮົາຕ້ອງປຸກໃຈເຮົາເອງສະເໝີວ່າ ເຮົາຕ້ອງເຮັດໃນສິ່ງຄົນອື່ນເຮັດໄດ້ຍາກ, ເຮົາຕ້ອງອົດໃນສິ່ງອົດໄດ້ຍາກ, ເຮົາຕ້ອງທົນໃນສິ່ງອື່ນທົນໄດ້ຍາກ, ເຮົາຕ້ອງລະໃນສິ່ງອື່ນລະໄດ້ຍາກ. ນີ້ຄືເຮົາສຳນຶກຂຶ້ນມາໃນໃຈສະເໝີ, ເຮົາຕ້ອງທຳ ຫຼືເຮົາຕ້ອງເຮັດ ຫຼືຕ້ອງຄິດໃນສິ່ງທີ່ເຮັດໄດ້ຍາກ, ເວົ້າໄດ້ຍາກ, ຄິດໄດ້ຍາກ. ນີ້ຄືການເວົ້າແບບມີສະຕິ, ການເຮັດແບບມີສະຕິ, ການຄິດແບບມີສະຕິ, ເຫັນປະໂຫຍດແຫ່ງຕົນ, ເຫັນປະໂຫຍດຜູ້ອື່ນ, ເຫັນປະໂຫຍດທັງສອງຝ່າຍ, ແລ້ວເຮົາຈະພໍໃຈໃນສິ່ງທີ່ຕົນມີ, ຍິນດີໃນສິ່ງທີ່ຕົນໄດ້. ຈາກນ້ອຍໆເຮົາກໍມີຄວາມສຸກ, ຫຼາຍໆເຮົາກໍມີຄວາມສຸກ. ຊັ້ນວ່າຄວາມສຸກເຮົາຕ້ອງຫາໄດ້ ດີທີ່ສຸດກໍຄືທຸກລົມຫາຍໃຈເຂົ້າຫາຍໃຈອອກໄດ້ ຫຼືມີຄວາມສຸກກັບໜ້າທີ່ກັບການງານຂອງເຮົາ. ເຖິງວ່າຮ່າງກາຍນີ້ມັນຈະມີການປ່ຽນແປງ, ມີຄວາມເກີດມາ, ມີຄວາມແກ່ກໍມີ, ຄວາມເຈັບປ່ວຍໄຂ້ກໍມີ, ມີຄວາມຕາຍ, ອັນນີ້ກໍເປັນກົດຂອງທຳມະຊາດຢູ່ແລ້ວ. ແຕ່ຄວາມສຸກແທ້ໆນີ້ວ່າ ຄືເຂົ້າໃຈຄວາມຈິງວ່າ ເຮົາປົງຕົກໄດ້, ເຫັນວ່າ ມັນເປັນຄວາມບໍ່ທ່ຽງ, ມັນເປັນໂລກະທຳ, ມັນມີຄວາມເກີດຂຶ້ນ, ມີຄວາມດັບໄປ, ມີລາບມັນກໍເສື່ອມ, ມີຍົດມັນກໍເສື່ອມ, ມີສັນລະເສີນກໍມີ, ມີສຸກກໍມີທຸກ. ອັນນີ້ມັນຂອງແປປ່ຽນທຳມະດາຂອງໂລກ. ສະນັ້ນເອີ້ນວ່າໃຫ້ໃຊ້ປັນຍາເພື່ອຈະແກ້ໄຂບັນຫາ. ເຮົາບໍ່ໃຊ້ຕັນຫາແກ້ໄຂຕັນຫາ, ເອີ້ນວ່າເຮົາໃຊ້ປັນຍາແກ້ໄຂບັນຫາ, ເພື່ອໃຊ້ປັນຍາເພື່ອລະຕັນຫາ ຄືຄວາມທະເຍີທະຍານຢາກທີ່ມັນບໍ່ມີທີ່ຄວາມສິ້ນສຸດ. ໃຫ້ເຮົາພໍໃຈສ່ຳໃດ, ເຮົາພໍໃຈສ່ຳນັ້ນໄປ. ອັນນີ້ຄືເຮັດໃຫ້ເຮົາຢູ່ຢ່າງມີຄວາມສຸກນັ້ນໄດ້ໃນຊີວິດປະຈຳວັນຂອງເຮົາ. ຢ່າງເຊັ່ນວ່າເຮົາຈະເຂົ້າໃຈວ່າ ມັນເກີດມາ ແລ້ວມັນກໍມີເຫດມີປັດໄຈແຫ່ງການເກີດ, ເຖິງກະດັບໄປ ຈາກໄປ ແຕ່ກໍມີເຫດປັດໄຈຢູ່ແລ້ວ. ແຕ່ວ່າເຫດປັດໄຈສຳຄັນຄືວ່າ ເຮົາຢູ່ດ້ວຍຄວາມບໍ່ປະໝາດ, ນີ້ກໍຖືວ່າເຫັນຄວາມເກີດ ຄວາມແກ່ ແລະ ຄວາມເຈັບ ຄວາມຕາຍນີ້ໄດ້ຢ່າງຖືກຕ້ອງ ແລ້ວກໍເຂົ້າໃຈວ່າເຮົາເປັນຜູ້ທີ່ຜ່ານອຸປະສັກໄດ້ ຈາກສິ່ງທີ່ບໍ່ເຄີຍມີກໍມີມາ ຫຼືສິ່ງທີ່ມີມາແລ້ວກໍຫາຍໄປ. ເພາະເຮົາເຂົ້າໃຈຊີວິດຂອງເຮົາດ້ວຍການເພິ່ງຕົນເພິ່ງທຳ ທາງໃຈເນາະ. ສ່ວນທາງກາຍກໍເພິ່ງກັບການໜ້າທີ່ການງານຂອງເຮົາ ແລ້ວເຮັດແລ້ວມີຄວາມສຸກ ມີຄວາມສະບາຍໃນຊີວິດປະຈຳວັນຂອງເຮົາ. ມັນກໍໄດ້ກ່າວຫຼັກທຳທີ່ຈະເປັນປະໂຫຍດໃຫ້ແກ່ເຮົາ ເພື່ອວ່າເຮັດໃຫ້ເຮົານັ້ນຈະບໍ່ເກີດຄວາມນ້ອຍເນື້ອຕ່ຳໃຈ ເປັນວ່າບໍ່ໄດ້ຄວາມທໍ້ແທ້ ເພື່ອໄດ້ເກີດມີພະລັງ ກໍຄືມີທັງກາຍ ແລ້ວກະທັງວາຈາ ທັງໃຈຂອງເຮົາ. ຕ້ອງປຸກໃຈເຮົາໄດ້ສະເໝີວ່າ ຄວາມສຸກແທ້ໆນັ້ນຄື ທຸກເມື່ອທຸກຍາມນັ້ນ ເຮົາເຮັດໃຫ້ເຮົາມີຄວາມສຸກແນວໃດ. ນີ້ກໍໄດ້ກ່າວມາເນາະ ເຮັດໃຫ້ເຮົາໄດ້ຍິນໄດ້ຟັງ ກໍໄດ້ສະຕິຂຶ້ນມາ ກໍໄດ້ປັນຍາຂຶ້ນມາ ກໍໄດ້ຄວາມດີຂຶ້ນມາ ກໍໄດ້ກຸສົນຂຶ້ນມາແລ້ວ ກໍເປັນເຫດແຫ່ງຄວາມຈະເລີນດ້ວຍກັນທຸກທ່ານທຸກຄົນທຸກຕົນເທີ້ນ.